ນີ້ນະພີ່ນ້ອງ ອັນນີ້ກໍຄືເຂົາເຈົ້າຈະອາບນ້ຳຢູ່ນີ້ ເພາະວ່າຢູ່ພຸ້ນມັນບໍ່ມີນ້ຳພີ່ນ້ອງ ຄືບາງຄົນກໍໄດ້ເຈາະນ້ຳ ບາງຄົນກໍບໍ່ໄດ້ເຈາະ ເພາະວ່ານ້ຳມັນບໍ່ມີພີ່ນ້ອງ ກໍເລີຍມາອາບຢູ່ນີ້ພີ່ນ້ອງ ແຕ່ວ່ານ້ຳກໍຂຸ່ນພີ່ນ້ອງ. ເອະ ຖ່າຍອາຍອາ ຕັດລະ ໄອ້ໝໍເລີ ເດືອເລີ ເອົາມາຕະເລີ ອາມາມເຢີມເລີ ກອງເລີ. ງາຍອາ ຖ່າຍງານກະໂມນ ປະຖ່າຍອາຍະ ໄດ້ງາເຈັບເອົາມາຫີນເນຍ ອາຍະ. ເອີ ຢາລະມາງາມ ມັນນົງກູມອ ກະອຽວອັນຣນເນົາລະມາ ແລະອາມາມເລີ. ອັນນີ້ເນາະ ຄືຜູ້ສາວເນາະ ອັນນີ້ຄືຜູ້ສາວ ໜຶ່ງ ສອງ ສາມຄົນ ແລ້ວກໍສີ່ຜູ້ນີ້ນະພີ່ນ້ອງ. ອັນນີ້ກໍຄືແມ່ຂອງເຂົາເນາະ ກຳລັງ ປານກໍສັກສິນເນາະພີ່ນ້ອງ. ນີ້ຜູ້ສາວອາຍກ້ອງໜ້ອຍໜຶ່ງນະພີ່ນ້ອງ. ໂອ້ ງາມເລີຍ ມີແຕ່ຄົນງາມໆນະພີ່ນ້ອງ. ຫອມເລີຍເດີລະ ກໍລະກໍອາບເຕີຍລະ ລະໄງແປລະ. ບ່າວໂມຍກໍວ່າຊິອາບນ້ຳນຳພວກນ້ອງໆນະພີ່ນ້ອງ. ເຂົາຢ້ານແດ່ ເພາະວ່າບ່າວໂມຍກໍມີແຕ່ໜວດນີ້ເຕັມໜ້າ. ພາກັນໄປອາບນ້ຳແລ້ວພີ່ນ້ອງ ໄປເບິ່ງເນາະ ປະເກີບຢູ່ນີ້. ຕາມທີ່ຈິງນີ້ ບ່າວໂມຍຢາກຈະເຂົ້າໄປຖ່າຍຢູ່ໃນບ້ານເດີພີ່ນ້ອງ ແຕ່ວ່າຢູ່ໃນບ້ານມັນອາດຈະຍາກເນາະ ເຂົາເຈົ້າຍັງກິນເຫຼົ້າຫຼາຍຄົນຢູ່ຫັ້ນ ກໍເລີຍອອກມານອກນີ້ ໄປຖ່າຍຢູ່ນອກນີ້ພີ່ນ້ອງ. ອັນນັ້ນກໍຈະແມ່ນຜູ້ສາວເດີພີ່ນ້ອງ ແຕ່ວ່ານີ້ກໍປະມານຍາມໂມງແລງພີ່ນ້ອງ ປະມານ 4 ໂມງ 5 ໂມງແຫຼະ. ຫອມເຕີຍເລີ. ແຫຼະ ວິຖີຊີວິດໃນເຂດຊົນນະບົດ. ມາເລີເອີຍ ເລີຍບໍ່ນີ້ ມາເນາະເອີຍ. ໂອ້ ບໍ່ໄດ້ຫຼາຍ ພໍໄດ້ກິນ ພໍໄດ້ປົນມະແລງ. ນີ້ເນາະ ຜູ້ສາວເດນີ້. ອີແພງອະ ໂຈ້ ອໍ ເລີຍໂຈ້ເລີ ຕົວະເລີ ບົນຈາເລີ. ໄງຖ່າຍ ໄງສຳພາດ. ນີ້ພວກແມ່ໆກໍ ເອີ ເຮົາສຳພາດ ເຮົາບໍ່ໄດ້ສຳພາດຫຍັງນີ້. ພາກັນໄປເບິ່ງເນາະ ບ່າວໂມຍກໍ ປົກກະຕິນີ້ບ່າວໂມຍມາຢູ່ນີ້ກໍມີພວກເດັກໆນ້ອຍມາອາບນ້ຳຫຼາຍ ພວກຜູ້ສາວ ພວກຜູ້ບ່າວ ແຕ່ວ່າຊ່ວງນີ້ຄືບໍ່ເຫັນເນາະ ຈັກເຂົາໄປໃສກໍບໍ່ຮູ້ ເພາະວ່ານ້ຳກໍບໍ່ສະອາດປານໃດ. ນີ້ ແຕ່ວ່າຈັກໜ້ອຍກໍບ່າວໂມຍກໍຊິເຂົ້າໄປຢູ່ໃນບ້ານເນາະພີ່ນ້ອງ ແຕ່ວ່ານີ້ກໍໄປຢູ່ຫ້ວຍກ່ອນ ເພາະວ່າມັນບໍ່ໄດ້ໄກແຕ່ບ້ານພີ່ນ້ອງ ບໍ່ເຖິງຮອດ ປະມານ ສູງສຸດກໍປະມານ 700 ພີ່ນ້ອງ 700 ແມັດ. ເນາະ ຜູ້ສາວພີ່ນ້ອງ ສາວທີ່ເຂດຊົນນະບົດພີ່ນ້ອງ ນ້ອງເພິ່ນກໍໜ້າຮັກອີ່ຫຼີພີ່ນ້ອງ ພໍດີຕາແພງພີ່ນ້ອງ. ໂອ້ຍ ອາຍຕາລະບັດນີ້. ໂອ້ ຄືບໍ່ຮູ້ສະບູ ບໍ່ສູສະບູເວລາອາບນ້ຳ ໄປອາບໃນນັ້ນບໍ່ຄັນບໍ່? ໂອ້ ບໍ່ຄັນ ບໍ່ມີສະບູຫວາ? ວ່າໄປ ບໍ່ມີສະບູ. ເອີ ງາມແລ້ວເດີ. ຊື່ຈັ່ງໃດເນາະຜູ້ສາວນີ້? ມານາງ ຊື່ເມຍບໍ່? ເທີມບໍ່? ໂອ້ ສາວເທີມ. ຊື່ຈັ່ງໃດ? ລາຍບໍ່? ລາຍ ລະຜູ້ນັ້ນເດ້? ອັນເກ ກາຍ ລາຍ ແລ້ວກໍຜູ້ສຸດທ້າຍຫັ້ນເດ້. ເຈົ້າກໍຫຼາຍຄົນແລ້ວຮູ້ຈັກນະ. ນີ້ຄືຜູ້ສາວເນາະ ສາວຊື່ຈັ່ງໃດ? ສາວລາຍບໍ່ເຈົ້າ? ແມ່ນບໍ່? ສາວ ລືມໄວ້ແລ້ວ. ເອີ ແມ່ນແຫຼະ ສາວເທີມ. ໂອ້ ຄັກເວີຍ ລາຍ ເທີມ ກາຍ ຊື່ຈັ່ງໃດອີກຄົນນັ້ນ? ລາຍ ເປັນໜ້ານະຕິ. ເວົ້າກັນຍັງເປັນຫຼັງໃສ່ເສີຍ. ໂຈເຕີຍ ຕະມາລະກາງແຮ່ເຕີຍ ບໍ່ໂຈໂຈວ່າ. ໂອ້ຍ ພາກັນເມືອໄວເລີຍພີ່ນ້ອງ. ອາມາມເອີຍເລີຍ. ນີ້ເນາະ ນ້ອງໆເພິ່ນກໍຊິເມືອເນາະ ເພາະວ່າອາບນ້ຳກໍບໍ່ໄດ້ດົນ. ຈັກປີລະພວກນີ້? ໄດ້ບໍ່ປະມານ 13 14 ປີບໍ່? ບໍ່ເຖິງ 15 16. ຍັງເຂົ້າໂຮງຮຽນບໍ່? ອອກ. ໂອ້ຍ ອ້າຍຊິເມືອນຳ ຖ່າຍຢູ່ຮອດເຮືອນແລ້ວນີ້. ໄປ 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 ເມືອຖ່າຍຢູ່ເຮືອນອີກບັດນີ້. ຫຼັງໃດເຮົາກໍຊິຂຶ້ນເຮືອນຫຼັງນັ້ນເນາະພີ່ນ້ອງ. ເຮົາກໍຈະໄປເບິ່ງນຳກັນພີ່ນ້ອງ ວິຖີຊີວິດຂອງເຂົາໃນເຂດຊົນນະບົດ ວ່າເຂົາເຈົ້າເຮັດຫຍັງແດ່ ເຮັດຫຍັງແດ່ພີ່ນ້ອງ. ເຮົາຈະໄປເບິ່ງນຳກັນນະພີ່ນ້ອງ. ອັນນີ້ກໍຄືໝູ່ບ້ານ ຊາວບ້ານລາວລາວນະພີ່ນ້ອງ ຊາວບ້ານລາວລາວ ເຮົາຈະໄດ້ໄປເບິ່ງ ຫຼືໄປຊົມນຳກັນ. ເຮົາຈະໄປນຳຮອດບ້ານເລີຍ. ໄປເກັບໝາກອີ່ຫຍັງອັນນີ້? ໂອ້ຍ ມີຄວາມສຸກແລ້ວພີ່ນ້ອງ. ຫາລົດເນາະ ລົດມັນຂ້າມໄປ ເຮົາບໍ່ກ້າຜ່ານໄປນະພີ່ນ້ອງ ເພາະວ່າລົດມັນຫຼາຍ ລົດແລ່ນທາງພີ້ນະ. ພາກັນຍ່າງເມືອ ບ້ານຢູ່ພຸ້ນນີ້ ອັນນັ້ນຄືເສັ້ນທາງບ້ານ ບ້ານດົງນັກພີ່ນ້ອງ. ອັນນີ້ບ່ອນທີ່ເຂົາເຈົ້າອາບນ້ຳກໍຄືຢູ່ນີ້ພີ່ນ້ອງ. ນີ້ ໂອ້ ອັນນັ້ນກໍຜູ້ສາວພີ່ນ້ອງ ນີ້ຂອງນ້ອງໆເພິ່ນນະພີ່ນ້ອງ. ເຮົາຊິຂີ່ລົດໄປ ບ່າວມຸ້ຍຍ່າງບໍ່ໄຫວພີ່ນ້ອງ. ນີ້ນະ ພໍດີເຂົາກໍກຳລັງອອກແຕ່ບ້ານເນາະ ຊິໄປຊື້ຫຍັງເຮົາບໍ່ຮູ້ພີ່ນ້ອງ. ພໍດີບ່າວມຸ້ຍກໍຖ້າພວກນ້ອງໆເພິ່ນມາແຕ່ອາບນ້ຳພີ່ນ້ອງ. ນີ້ແຫຼະນ້ອງໆເພິ່ນ ສັກຄາຍ. ໂອ້ຍ ມີແຕ່ຄົນງາມໆເວີຍ. ໂອ້ຍ ຢູ່ໃສເຮືອນ? ຈະໄປນຳໄດ້ນີ້ເດ້. ຢູ່ບ້ານ ເຮືອນຢູ່ບ້ານຖືກແລ້ວເດ້. ໄປ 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 ພາກັນຍ່າງເມືອບັດນີ້ ຊິເບິ່ງຮອດເຮືອນນີ້. ອັນນີ້ກໍຄືບ້ານເຂົາເຈົ້າເນາະ ໝູ່ບ້ານລາວລາວພີ່ນ້ອງ. ຢູ່ນີ້ກໍຄືໝູ່ບ້ານລາວລາວ. ໄປໃສເນາະ? ໄປບາຈູເນາະ. ໂອ້ຍ ຖ້າຕອນນັ້ນລະມາຄ່ອຍເດືອກັນ ມັນກໍມາໂຈະເອງ. ແຕ່ວ່າບ່າວມຸ້ຍກໍບໍ່ໄດ້ເລາະເນາະ. ອັນນັ້ນກໍຄືເຮືອນຂອງເຂົາເຈົ້າ ເປັນເຮືອນຢູ່ ແມ່ນເຮືອນຄົວ. ເຮົາກໍຈະໄປເບິ່ງ ຢາກເບິ່ງໄປໜ້ອຍໜຶ່ງ. ໂອ້ຍ ຫຼານນ້ອຍພີ່ນ້ອງ ນີ້ແຫຼະຫຼານນ້ອຍ. ເຮືອນຂອງເຂົາເຈົ້າຢູ່ແບບນີ້ແຫຼະ ຢູ່ກິນກັນແບບນີ້. ມີແຕ່ຄົນຮັກ ແບບໄມ້ອັນດອກແກ ແຕ່ມັນກໍເຍາະໄມ້ປໍ. ອັນກະໂລຍ. ປະລະງາມ. ປະ ຮະ? ປະລະງາມ. ປະລະງາມ. ຊິລຳໄກໄໝ? ໄກຄືຄວນລຳ. ໂອ້ ລະວ່າລູກລາວມີສີ່ຄົນ ຍັງກັນມາໝໍ? ກັນເປ ກອຍມະນະ ກອຍມະນະ ກະໝໍລະຍະອິດກະເຍາະຢະ. ອະ ຢ່າງຕິ ຢາກະແກັດເນາະ ນານກຣິກຣິ. ນີ້ເນາະ ລູກສາວລາວພີ່ນ້ອງ ລູກສາວລາວ. ອັນນີ້ກໍຈະແມ່ນເຮືອນຄົວ ອັນນີ້ກໍເຮືອນຢູ່ພີ່ນ້ອງ ເຮືອນນອນພີ່ນ້ອງ. ນີ້ ແຕ່ກໍບໍ່ຕິດອກ ຄົນເຮົາໄດ້ສ່ຳໃດກໍພໍໃຈສ່ຳນັ້ນແຫຼະ. ເຮັດຈັ່ງໃດແນວເຮົາບໍ່ມີ. ເອ້ ມາຕິກູລະນໍເລີຍ ມານໍເວີ ເນາະ. ນັ່ງບໍ່ໄດ້ແລ້ວເນາະ ນີ້ບ່ອນເຮັດກິນ ແບບຢາກກໍມີແຕ່ສ່ຳນີ້ພີ່ນ້ອງ. ເອົາມາມີຕາງກັນໄວ້ມາຕາເລີ ក្ລໍ ເອີຍ ແຕ່ຢົລក្ລໍແຕ່ກະນານເລີຍ. ນີ້ກໍຄືເອື້ອຍເພິ່ນເນາະ ເຂົາເຈົ້າບໍ່ມາໄດ້ຖາມ. ມາປະນຶກໃໝ່ ເອມ ເອມມາ ອີຫຼັກ ອີຫຼັກເນາະ ແມ່ຫຼັກເນາະ. ອີຫຼັກ ອັນນັ້ນກໍລູກສາວກົກໄມ້ອັນເນາະ. ຍັງນ້ອຍເນາະ ລູກສາວກໍຍັງນ້ອຍ. ນີ້ແຫຼະບ່ອນຢູ່ບ່ອນກິນພີ່ນ້ອງ ຄືພີ່ນ້ອງເຫັນນີ້ແຫຼະ. ຕົ້ນລາວຢູ່ ໂຍ ມີຕະເຍິມເລີຍແຫຼະ ເຮືອນຄົວເລີຍແຫຼະ. ລະວາຍເລີຍຕະເລີຍ ມາບົນຕະມາເກ ລະບົນລອງເອ ລອງກໍຕະເກາະເລີຍແຫຼະ. ນັ້ນເອົາ ລະບົນຍັງໄທເຍິມ. ນີ້ຄືເດັກນ້ອຍພີ່ນ້ອງ. ເອື້ອຍເພິ່ນເວົ້າວ່າ ເຂດນີ້ມັນຫາໄມ້ຍາກພີ່ນ້ອງ ຕ້ອງຂຶ້ນພູ ເພາະວ່າແຖວນີ້ເຂົາເຈົ້າຖາງໄຮ່ເຮັດສວນມັນໝົດ ບ່ອນທີ່ບໍ່ແມ່ນພູ ຢູ່ເທິງພູກໍຂຶ້ນບໍ່ໄດ້ອີກ ຂຶ້ນໄປເອົາພີ່ນ້ອງ. ໂອເຄເດີ ຂອບໃຈເນາະ ເດີ ຂອບໃຈເທື່ອໜ້າເອົາໄວ້ ກໍຄືເອື້ອຍເພິ່ນວ່າໃຫ້ຂ້ອຍຖ້າກິນເຂົ້າກ່ອນ ແຕ່ວ່າຂ້ອຍວ່າຊິເມືອກ່ອນ ບໍ່ເປັນຫຍັງ ຂ້ອຍມາເທື່ອໜ້າ. ເອື້ອຍເພິ່ນກໍໃຈດີເຕີບເດ້ພີ່ນ້ອງ. ແລ້ວໂຮມກໍໝໍລະແວລເນາະເລີຍ ວີກໍໝໍດຸກີ. ເຕີແວລຕະເນາະ. ເຕີລະອະໄລກີຕຸເວລກີຕຸດຣຸກີ ບໍ່ວີກໍໝໍ. ຄືໄງງະບະລັນນາ ກໍໝໍຕຸດຣຸກີຕຸດຸກງະ. ນີ້ກໍຄືເອື້ອຍຜູ້ນັ້ນວ່າເຮືອນເພິ່ນນະພີ່ນ້ອງ. ນີ້ກໍຄືນາງນ້ອຍອາບນ້ຳພີ່ນ້ອງ. ນີ້ ອັນນີ້ກໍຄືເຮືອນຢູ່ ເຮືອນຢູ່ເຮືອນອາໄສໃນໝູ່ບ້ານພີ່ນ້ອງ ຢູ່ເຂດຊົນນະບົດ. ແຂວງສາລະວັນ ເມືອງຕາໂອ້ຍ ບ້ານຕາຮວກ ພີ່ນ້ອງ ໜ່ວຍ 09 ເລກທີ່ເຮືອນ 090 ພີ່ນ້ອງ. ສະບາຍເນາະພີ່ນ້ອງ ມີນ້ຳລິນອາບພີ່ນ້ອງ ແລ້ວກໍເຈົ້າຈະອາບນ້ຳ ນີ້ຊີວິດພີ່ນ້ອງ ຄວາມເປັນຢູ່ຂອງເຂົາເຈົ້າ ເດັກອາບນ້ຳເນາະ. ເອົາລືມຊື້ຂະໜົມ ມາຊຸດໜ້າກ່ອນ ຊຸດນີ້ບໍ່ໄດ້ຊື້ຂະໜົມ. ນີ້ ລູກຂອງຜູ້ນີ້ແຫຼະນີ້. ລູກເຈົ້າບໍ່ຫັ້ນ? ໂອ້ ເຮັດວຽກເກັ່ງນ້ອຍໆ ພີ່ນ້ອງ ໄປຕັກນ້ຳເຊາະນ້ຳ ບໍ່ແມ່ນເລື່ອງທຳມະດາ. ໂອເຄ ເຮົາກໍຊິໄປຕໍ່ອີກບາດນີ້. ຮ້ອນ ຮ້ອນບໍ່? ໂຕໝານີ້ກໍຢ່າຮ້າຍເດີ ຖ່າຍຊື່ໆເດີ. ເສຍລະໂປະລະຕະນະລະ ຫອມເດີລະ ຫອມເດີ ຫອມເດີ. ອັນນີ້ກໍຄືບ່ອນທີ່ເຂົາເຈົ້າອາບນ້ຳພີ່ນ້ອງ ສະບາຍ ມີນ້ຳລິນຕໍ່ ຫຼືວ່ານ້ຳປະປາຫັ້ນແຫຼະ ສະບາຍ. ບ່ອນນີ້ກໍຄືບ່ອນອາບນ້ຳພີ່ນ້ອງ ນີ້ ເຮົາກໍອັດເມຍພີ່ນ້ອງ ນີ້ນ້ຳອາບ ບ່ອນຕາກຊົງເສື້ອພີ່ນ້ອງ. ອັນນີ້ກໍຄືເຮືອນຂອງເຂົາເຈົ້າທີ່ເຂົາເຈົ້າຢູ່ພີ່ນ້ອງ. ບ່າວໂມຍກໍຫາກໍໄປບ້ານນີ້ ເຄີຍເຂົ້າຄັ້ງແລກໃນຊີວິດ ບໍ່ເຄີຍເຂົ້າ ແຕ່ວ່າຜ່ານໄປຜ່ານມາຫຼາຍເທື່ອຢູ່ດອກ ແຕ່ວ່າບໍ່ເຄີຍເຂົ້າຈັກເທື່ອ ກໍເລີຍໄດ້ເຂົ້າມື້ນີ້ພີ່ນ້ອງ. ເຂົ້າເບິ່ງໃນໝູ່ບ້ານ ກໍເລີຍໄດ້ພໍ້ຜູ້ສາວງາມໆ ນີ້ ສາວງາມເນາະ ໄດ້ພໍ້ເນາະ. ລາວກໍບໍ່ໄດ້ ລາວບອກແລ້ວຊື່ ແຕ່ວ່າບ່າວໂມຍບໍ່ໄດ້ຍິນເນາະ ຍິນບໍ່ຊັດ. ເອົາມາລະເນາະ ແມ່ລະ ເອົາຟັງດີໆ ເອົາມາລະເນາະແມ່. ອ່ອນ ອ່ອນ ໂອ້ ສາວອ່ອນ ປູ້ ສະພໍ ຊື່ກໍໜ້າຮັກອີ່ຫຼີພີ່ນ້ອງ ຊື່ນາງອ່ອນພີ່ນ້ອງ. ສາວອ່ອນເດີພີ່ນ້ອງ ອາຍຸຍັງ 14 ປີ ຍັງໂສດບໍ່? ໂສດ ໂສດ. ໂອ້ ຄັກເວີຍ ໂສດເວີຍ. ນອນເລີຍ ດົງໄມ້ເລີຍ ຫາງຕຸກເກ. ນີ້ພີ່ນ້ອງ ສາວອ່ອນ ພໍດີບ່າວໂມຍຮູ້ແລ້ວ ເທື່ອໜ້ານີ້ບ່າວໂມຍຊິໄປເນາະ ກໍຄືເຮືອນຂອງນ້ອງເພິ່ນກໍຄືຢູ່ຫັ້ນເນາະພີ່ນ້ອງ. ແຕ່ນີ້ກໍຄືລາວໄປຫຼິ້ນນຳໝູ່ຂອງລາວຊື່ໆ. ນີ້ກໍຈະແມ່ນເຮືອນຄົວ ອັນນີ້ກໍຈະແມ່ນເຮືອນຂອງລາວເອງພີ່ນ້ອງ. ເຮົາກໍຊິໄປເບິ່ງກັນເນາະ. ຕະໝໍລະ ເຊົາໝໍລະ ເຊົາໝໍລະ ປະອັນລະ ເກຍອັນ ຕະໝໍ ນ້ອຍອັນ ຕະໜໍລະ ມາຈຽດລະ ເກີລະມາ ຕະໂອ້ຍ ຄືກັນລະ. ຢ່າຕາມາມໆ ລະ ຖ່າຍຮູບນັ້ນລະ. ອາຈຽນຈົນກອງ. ນີ້ພີ່ນ້ອງ ນ້ອງເພິ່ນກໍບໍ່ໄດ້ຂີ້ຄຸຍເດ້ ບໍ່ໄດ້ຫຍັງປາກຫຍັງເວົ້ານຳບ່າວໂມຍຢູ່. ບ່າວໂມຍກໍບໍ່ເຄີຍຖ່າຍປານໃດເນາະ ແຕ່ວ່າສ່ວນຫຼາຍຊິຖ່າຍໂທລະສັບ ແຕ່ວ່າມື້ນີ້ກໍເລີຍຢືມກ້ອງຂອງໝູ່ມາ ກໍເລີຍໄດ້ຖ່າຍເນາະພີ່ນ້ອງ ຖ່າຍນ້ອງເພິ່ນພີ່ນ້ອງ ກໍຄືນ້ອງເພິ່ນງາມຫຼາຍ. ໂອ້ ລາວພໍດີລາວຍ່າງເມືອແລ້ວເນາະ ເຮົາກໍຈະໄປເບິ່ງນຳກັນພີ່ນ້ອງວ່າລາວເຮັດຫຍັງເນາະພີ່ນ້ອງ ເຮົາຈະໄປເບິ່ງນຳກັນ. ໂອ້ ແລ່ນນີ້ແລ້ວບັດນີ້ ເສັດແລ້ວຂຶ້ນເທິງເຮືອນ ຕະມາໂຈລະ ຈັ່ງເກລື່ອງ ເນາະ ແກໄມ້ອະ ແກໄມ້ອະ ຂໍອະນຸຍາດຖ່າຍເດີ. ນີ້ກໍຄືຮ້ານຂາຍເຄື່ອງຂອງສາວອ່ອນນະພີ່ນ້ອງ ນີ້ແຫຼະ. າຍເຄື່ອງເລັກໆນ້ອຍໆເນາະພີ່ນ້ອງ ຢູ່ແຄມທາງເນາະພີ່ນ້ອງ ຢູ່ແຄມທາງໃຫຍ່ເລີຍ. ພໍດີຜູ້ໃດມາເນາະ ຫຼືວ່າ FC ຂອງບ່າວໂມຍມາເນາະ ກໍຊື້ຊ່ອຍນ້ອງເພິ່ນເດີ. ອັນນີ້ກໍຄືພໍ່ຂອງສາວອອນນະພີ່ນ້ອງ. ພໍດີພໍ່ຂອງເພິ່ນກໍມາຊື້ເຄື່ອງ ມາຊື້ເຄື່ອງຢູ່ປະຈູ ຕະໝອມນີ້ຊື້ ມາຊື້ເຄື່ອງຢູ່ປະຈູຢູ່ລຸ່ມເນາະພີ່ນ້ອງ ແລ້ວກໍເອົາມາຂາຍຢູ່ໃນບ້ານຕາຮວກ. ນີ້ແຫຼະ ມີລູກສາວແລ້ວ ເມືອແລ້ວກໍມີລູກສາວແລ້ວ ກໍເບິ່ງ ສາວອອນຊິລຽນເຄື່ອງຂອງລາວເບິ່ງນີ້. ລຽນ ມີໝາກເຜັດ ເລັກຕາຊອຍເນາະ ນ້ຳໝາກພ້າວ ເປັບຊີ ມີແຊມພູພີ່ນ້ອງ ໂສ້ງເສື້ອກໍມີນະເດີ ນ້ຳມັນເຄື່ອງກໍມີ ແປງລົດກໍຍັງຄືຊິແປງແລ້ວຢູ່ນີ້. ນີ້ມີເຕົາພີ່ນ້ອງ ໂອ້ ເກີບກໍຂາຍພີ່ນ້ອງ ພໍດີພໍ່ຂອງນາງອອນເອົາມາເກີບພີ່ນ້ອງ ເອົາມາຂາຍຢູ່ໃນບ້ານ. ເຫັນບໍ່ ບົນເຕັກ ຍະບົນເຕັກຕົວເນາະ ຂາຍດີບໍ່? ພໍດີພໍ່ເພິ່ນເວົ້າ ເພິ່ນຂາຍຜູ້ດຽວ ເພິ່ນວ່າຢູ່ໃນບ້ານນີ້ ກໍເລີຍມີຄົນຊື້ແດ່ ກໍພໍໄດ້ຢູ່ ໄດ້ຂາຍພີ່ນ້ອງ. ອັນນີ້ກໍຄັນເວລາເຮົາໄປຊື້ເນາະ ກໍມີຕັ່ງໃຫ້ເຮົານັ່ງອີກໄດ໋ນີ້. ນີ້ແຫຼະເຮືອນຂອງນາງອອນພີ່ນ້ອງ ນີ້ກໍຈະແມ່ນເຮືອນນອນພີ່ນ້ອງ. ໂອ້ ເຮືອນລາວກໍພໍຢູ່ພໍກິນຢູ່ເດ້. ບ່າວໂມຍວ່າຊິເມືອ ແຕ່ວ່າພໍດີພໍ້ນາງອອນ ກໍເລີຍໄປເຫັນນາງອອນ ແຕ່ວ່ານາງອອນ ສາວອອນກໍບໍ່ໄດ້ຂີ້ຄຸຍເນາະ ເວລາເຮົາຖາມເພິ່ນ ເພິ່ນກໍກັບເຮົາ. ໂອ້ ສາວອອນນີ້ນະ ໂອ້ຍ ຍິ້ມຕະຫຼອດສາວອອນນີ້ ຍັງໂສດເດີພີ່ນ້ອງ. ຜູ້ໃດທີ່ຜ່ານມາທາງນີ້ເນາະ ຂຶ້ນຕາໂອ້ຍເນາະ ຫຼືລົງສາລະວັນນະພີ່ນ້ອງ ຫຼືບໍ່ແມ່ນຂຶ້ນຕາໂອ້ຍ ຂຶ້ນສະໝວຍພີ່ນ້ອງ ຕາໂອ້ຍຢູ່ລຸ່ມ ຕາໂອ້ຍຢູ່ລຸ່ມພີ່ນ້ອງ ຂຶ້ນສະໝວຍເນາະ ແລ້ວກໍສາມາດແວ່ເບິ່ງນາງອອນໄດ້ພີ່ນ້ອງ ສາວອອນເນາະ. ໄປເບິ່ງຄັກໆພີ່ນ້ອງ ຕາແພງອີ່ຫຼີພີ່ນ້ອງ ອາຍຸກໍຫາກະ 14 ປີພີ່ນ້ອງ ກໍຍັງໂສດອີກໄດ໋ ບໍ່ທຳມະດາເດີ. ມີຫຍັງແດ່ລະ? ບ່າວໂມຍຢາກກິນນ້ຳນີ້ ມີບໍ່ນ້ຳກິນ? ຕຸກໃຫຍ່ມີບໍ່? ນ້ຳຫູເສືອຕຸກໃຫຍ່ມີບໍ່? ບໍ່ມີ ມີແຕ່ຕຸກນ້ອຍ. ຕຸກນ້ອຍ ເອົາມາຕຸກນ້ອຍນະ. ຕຸກເທົ່າໃດ? ຊິຊື້ຊ່ອຍ. 5,000. ຮະ 5,000 ເອົາສອງຕຸກ ສອງຕຸກ. ໂຕເລື່ອນນີ້ກໍຊື້ຂະໜົມເລີຍ ກິນເລີຍ ກິນຢູ່ນີ້ເລີຍ. ໝໍໂທຍ ໝໍມາໄອຈາ ຢາລັນເກີຍ ແລ້ວແຕ່ມັກ. ໂອ້ ບ່າວໂມຍພໍດີເວົ້າຫຼາຍກໍຄໍແຫ້ງພີ່ນ້ອງ. ໃຫ້ເຂົາມາຊື້ເຄື່ອງ ຂາຍເຄື່ອງເຕ້. ນ້ອງເພິ່ນ ພໍດີອັນນີ້ກໍຄືເຂົາເຈົ້າຈະມາຂາຍເຄື່ອງ ມາຊື້ເຄື່ອງພີ່ນ້ອງ ບໍ່ແມ່ນມາຂາຍ. ອໍ ນີ້ໄປໃສລະ? ນ້ອງເພິ່ນໄປຖ່າຍໄປໃສ? ໂອ້ ຕາແພງເລີຍພີ່ນ້ອງ ພີ່ນ້ອງເບິ່ງຄັກໆດອກ. ຄືອັນນີ້ຄືຜິວອີ່ຫຍັງເນາະ ໜ້າຕາຄືບໍ່ໄດ້ແຕ່ງພີ່ນ້ອງ ເປັນຂອງທຳມະຊາດເອງນະພີ່ນ້ອງ. ກໍຄືສາວຢູ່ໃນເມືອງເນາະ ສາວຢູ່ໃນເມືອງກໍບໍ່ແມ່ນວ່າບໍ່ງາມເນາະ ແຕ່ວ່າເຂົາເຈົ້າອາດຈະມີຫ້ອງແອບໍ່ຢູ່ເນາະ ແຕ່ວ່າເຂດຊົນນະບົດເຮົາບໍ່ໄດ້ຢູ່ຫ້ອງແອພີ່ນ້ອງ ບໍ່ໄດ້ຕາກແອນະພີ່ນ້ອງ. ຫຼືວ່າຖ້າວ່າເຂດຊົນນະບົດນີ້ ສ່ວນຫຼາຍນີ້ເຮົາຈະເຮັດສວນມັນຕົ້ນເນາະ ປູກມັນຕົ້ນແລ້ວກໍຂາຍເນາະ. ແຕ່ວ່ານ້ອງເພິ່ນກໍຍັງງາມເດ້ ຕາແພງອີ່ຫຼີເນາະ. ສົງໄສວ່ານາງເອກບໍ່ ລົງມາເກີດຢູ່ໃນໝູ່ບ້ານຕາຮວກນີ້. ນີ້ຄັກໆພີ່ນ້ອງ ອາຍຸກໍ 14 ປີ ແຕ່ວ່າບໍ່ໄດ້ເຂົ້າໂຮງຮຽນເນາະ ເສຍດາຍ. ບໍ່ຢາກຮຽນບໍ່? ແລະມາຮຽນ ຮຽນ ມາຄາວຽກ ມາຂາຍເຄື່ອງໄງທຸກມື້ບໍ່? ເອົາມາຕາປົງ. ຄືນ້ອງເພິ່ນເວົ້າກໍທຸກມື້ກໍບໍ່ແມ່ນວ່າຊິຢູ່ແຕ່ຂາຍເຄື່ອງເດີພີ່ນ້ອງ. ທຸກມື້ນີ້ນ້ອງເພິ່ນວ່າຊິໄປເສຍຫຍ້າ ຫຼືວ່າປູກມັນຕົ້ນ. ຊ່ວງນີ້ເຂົາເຈົ້າສັກເຂົ້າແດ່ແມ່ນບໍ່? ເສຍຫຍ້າແດ່ເນາະ. ໂອ້ ວຽກເຂົາເຈົ້າໜັກແດ່ເດີ. ບໍ່ແມ່ນເລື່ອງງ່າຍພີ່ນ້ອງ ເຂດຊົນນະບົດກໍບໍ່ແມ່ນວ່າດຸ ຖ້າວ່າບໍ່ເຮັດກໍຄືວ່າຊິບໍ່ໄດ້ກິນຫັ້ນແຫຼະ ຄືບໍ່ໄດ້ຄືໝູ່ ຄັນເຮົາຢູ່ມີແຕ່ນອນລ້າໆ ກໍບໍ່ໄດ້ຫຍັງດອກ. ຈັກໃຜເດ້ ໄດ້ນາງເອກນີ້ກໍຄືຊິຄັກແລ້ວເນາະ ຖືກໃຈ ຖືກໃຈສາວອອນແລ້ວເດ້ບັດນີ້. ຜູ້ຈະລົມກັບຜູ້ສາວໃຫ້ນະ. ອັນຜູ້ສ້ອມແປງລົດຫັ້ນ ລາວເອົາເມຍທາງເມືອງສະໝວຍແມ່ນບໍ່? ແມ່ນ. ຂ້ອຍເຄີຍໄປແປງລົດເທື່ອໜຶ່ງ ລາວເອົາຄົນບ້ານຕະປົງແມ່ນບໍ່? ເທດສະບານເມືອງ. ຈັກເທົ່າໃດລະແຕ່ງເນາະ ກະດອງເນາະ. ບໍ່ໄດ້ ບໍ່ແມ່ນເອົາ ບໍ່ຮູ້ເນາະ. ນ້ອງເພິ່ນກໍມີແຕ່ຢາກຍິ້ມຢາກຫົວພີ່ນ້ອງ. ນີ້ແຫຼະເດັກນ້ອຍໃນເຂດຊົນນະບົດຍາມແລງພີ່ນ້ອງ. ອໍ ເຕາະ ອັດເລີແຕ່ນອນເລີຕິກູເລີນະ ເຕາະເລີ. ນີ້ແຫຼະ ນ້ອງເພິ່ນອອກຢູ່ນອກພີ່ນ້ອງ. ບ່າວໂມຍກໍເຂົ້າແປງລົດກໍເຄີຍ ແຕ່ວ່າບໍ່ເຄີຍເຂົ້າໃນພີ່ນ້ອງ ແຕ່ວ່າມື້ນີ້ໄດ້ເຂົ້າຮອດໃນຫັ້ນພີ່ນ້ອງ. ບໍ່ໄດ້ຫຼິ້ນໂທລະສັບບໍ່? ມີບໍ່? ມີເຟສບໍ່? ກໍເຟສເທື່ອໜ້າ ບາງທີຊິໄດ້ມາ ແລ້ວກໍຊິແຊັດຖາມເຈົ້າ ຢ້ານເຈົ້າຄາວຽກກໍບໍ່ໄດ້ມາ ມີແຕ່ວ່າຢາກຖ່າຍຕະຫຼອດຫັ້ນນະ ເວລາຊິພາ FC ມາ. ພີ່ນ້ອງ ອັນໝໍແກ ດຸງໄມ້ໜ່ອຍ ດຸງໄມ້ໜ່ອຍ. ດຸງຄືໝໍຄື ໄກ່ໄມ້ ໄກ່ຄື ໂອ້ ຕົງກັບໝໍໄມ້. ນີ້ພີ່ນ້ອງ ລູກສາວຂອງເອື້ອຍຜູ້ນີ້ພີ່ນ້ອງ. ພໍດີຂ້ອຍພໍລາວຢູ່ພຸ້ນເນາະ ຂ້ອຍຄິດວ່າລາວບໍ່ມີລູກສາວ ສຸດທ້າຍ ໂອ້ ລູກສາວລາວງາມອີ່ຫຼີພີ່ນ້ອງ. ລູກສາວ ລູກອະ ລູກສາວນະ ຍັງໜຶ່ງຄົນ. ໄກ່ນັ້ນເອົາຜົວແລ້ວບໍ່? ບໍ່ມີໄດ໋. ຍັງເປັນລູກກົກບໍ່ນີ້? ໂອ້ ເປັນລູກກົກ ລູກກົກກະຊາຍ ກົກຜູ້ຊາຍເນາະ. ຂ້ອຍຄິດວ່າເອື້ອຍບໍ່ມີລູກສາວ ສຸດທ້າຍເປັນລູກສາວ ປະກັບງາມເລີຍເນາະ. ໂອ້ຍ ບໍ່ໄດ້ງາມຊ່ຳເມຍເຈົ້າດອກ. ງາມແທ້ງາມວ່າພີ່ນ້ອງ. ຜູ້ໃດທີ່ຜ່ານມາເນາະ ກໍສາມາດຊື້ເຄື່ອງຊ່ອຍເພິ່ນໄດ້ພີ່ນ້ອງ. ອັນນັ້ນກໍຜູ້ສາວບໍ່? ຜູ້ສາວແຫຼະ. ມີຜູ້ສາວຫຼາຍຄົນເດີ ຢູ່ບ້ານນີ້ພີ່ນ້ອງ. ອັນນີ້ກໍຄືຜູ້ບ່າວພີ່ນ້ອງ. ຜູ້ບ່າວຕິ? ແມ່ນລະ? ອ້າຍ ຜູ້ບ່າວນີ້ເນາະພີ່ນ້ອງ ຜູ້ບ່າວໃນເຂດຊົນນະບົດເຮົາພີ່ນ້ອງ ໃນຊົນເຜົ່າຕາໂອ້ຍ. ອັນນີ້ກໍຜູ້ສາວພີ່ນ້ອງ. ໂອ້ ໃສ່ເສື້ອອີ່ຫຍັງວະ? ເສື້ອຄົນດັງບໍ່? ຊື່ຈັ່ງໃດລະໝໍນັ້ນນະ? ແມ່ນແຫຼະ ໝໍນັ້ນແຫຼະ. ອໍ ແລ້ວນີ້ໄປໃສນີ້? ອັນນີ້ກໍຜູ້ບ່າວພີ່ນ້ອງ ນີ້ກໍຜູ້ບ່າວເດີ ຜູ້ບ່າວສອງຄົນນີ້. ນ້ຳມັນລົດຈັກ ນ້ຳມັນລົດຈັກ. ອັນນີ້ກໍຜູ້ບ່າວພີ່ນ້ອງ ຜູ້ບ່າວພີ່ນ້ອງ ມີທັງຜູ້ບ່າວກໍມີ ຜູ້ສາວກໍມີພີ່ນ້ອງ. ຄັກໆໆ ໃນໝູ່ບ້ານນີ້. ນັ້ນແຫຼະ ຜູ້ສາວສອງຄົນ. ໂອ້ຍ ມີແຕ່ອ້າຍກອງພີ່ນ້ອງ. ຄັກແຫຼະ ກໍໄດ້ລົມກັບ ປະມານ 20 ປາຍຫຼັກ ຈຶ່ງຮອດບ້ານ. ເດີນທາງຕໍ່ແລ້ວບັດນີ້. ອັນນີ້ກໍຄືຜູ້ບ່າວເດີພີ່ນ້ອງ. ຖ້າຜູ້ສາວເບິ່ງສົນໃຈກໍສາມາດຕິດຕໍ່ໄດ້ເດີພີ່ນ້ອງ. ຜູ້ບ່າວກໍລໍເດີ ຍັງໂສດອີກເດ້. ແມ່ນມີແຟນແລ້ວຍັງໂສດຢູ່ເດີຜູ້ບ່າວ. ຜູ້ບ່າວກໍຍັງໂສດ ຜູ້ສາວກໍຍັງໂສດ. ອັນນີ້ກໍຍັງໂສດອີກເດ້ ຍັງໂສດຄືກັນນະເດີ. ນີ້ ໂອເຄ ບ່າວໂມຍກໍຊິເດີນທາງກັບແລ້ວບັດນີ້ ເມື່ອຍແລ້ວ. ຖ່າຍສອງບ້ານພີ່ນ້ອງມື້ນີ້ ແຕ່ວ່າຖ່າຍກໍບໍ່ຄັກປານໃດ. ບ່າວໂມຍກໍຈອດປະລົດຢູ່ພຸ້ນພີ່ນ້ອງ. ໂອ້ ເກືອບລືມນ້ຳກິນເນາະພີ່ນ້ອງ ລືມນ້ຳກິນກໍຊື້ໄປ. ຂະໜົມນີ້ກິນເລີຍເດີ ຢູ່ໃສລະນາງອອນ ແຕ່ວ່ານ້ຳກິນນີ້ຂ້ອຍຊິກິນ. ກັບກ່ອນເດີສາວຫຼ້າ. ເດີນທາງ ເດີນທາງບັດນີ້ ໄປຈອດບ່ອນບ່າວໂມຍປະລົດເນາະພີ່ນ້ອງ. ອັນນີ້ກໍຍ່າງໄປຖ່າຍນາງສາວອອນພີ່ນ້ອງ. ເດີນທາງ ຢູ່ນີ້ກໍມີຜູ້ສາວຄືກັນ ແຕ່ວ່າຍັງອາຍພີ່ນ້ອງ. ເຈັບ ຈັນທຳໄມ. ລົດເດີນທາງຕໍ່.